ກາບສະບາຍດີ ສະບາຍດີ FC ຈາກຝັ່ງໄທເດີ ທີ່ວ່າເພິ່ນຕິດຕາມເອື້ອຍປານເນາະ ຕິດຕາມເອື້ອຍປານຫຼາຍພໍສົມຄວນຢູ່ເນາະ. ຕັ້ງແຕ່ເປີດຊ່ອງມາກະມີແຕ່ຄົນໄທເນາະ ທີ່ເຂົ້າມາເບິ່ງມາຊົມເນາະ ແລ້ວກະເພິ່ນຄອມເມັນມາ ມັກການໃຊ້ຊີວິດແບບສາວປານນີ້ເນາະ. ມື້ນີ້ກະເອື້ອຍປານຢູ່ວັດເນີ ຕອນນີ້ເດີ ຢູ່ວັດສຸກສະຫວັນ ບ້ານໂນນມີໄຊ ຫຼືວ່າວັດປ່າບ້ານໂນນມີໄຊຂອງເຮົາເອງເນາະ. ມື້ນີ້ເອື້ອຍປານໄດ້ມາລົງເພນລົງຈັງຫັນທີ່ວັດຂອງພວກເຮົາ. ນີ້ບັນຍາກາດລອບໆວັດເດີ. ມື້ນີ້ມາຄ້ຳຈັງຫັນຜູ້ດຽວເນາະ ມາຜູ້ດຽວ. ສາວນິດລາວຊິມານຳຫຼັງບາງເທື່ອ. ສາວນິດກໍເປັນເອື້ອຍຂອງເອື້ອຍປານເອງເນາະ. ແລະຢ່າລືມຄອມເມັນກັນຫຼາຍໆເດີ ວ່າມັກແບບໃດແບບໃດເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເນາະ ເພາະວ່າປານກະກຳລັງເລີ່ມຕົ້ນເນາະ ນັບສູນ ນັບຈາກສູນເນາະ. ແລ້ວເອື້ອຍປານຈະຖ່າຍບັນຍາກາດລອບໆວັດເນາະ ຕໍ່ໄປໃຫ້ທຸກຄົນເບິ່ງກັນເລີຍ. ບັນຍາກາດລອບວັດເດີ ທີ່ທາງເປັນເຮືອນຄົວເນາະ. ນີ້ກໍມີຜູ້ສາວມາປີ້ງປາ ປາຫຍັງນີ້? ປາສະແງະໃຫຍ່. ໂອ້ ເວົ້າຫຍອກເນາະ ປາທູເດີ ສະບາຍດີ. ໂດຍ ຊື່ຫຍັງເດ້ ຜູ້ສາວນີ້? ຂອງສາວປານໝົດທຸກຜູ້ທຸກຄົນ. ຊື່ຫຍັງເດ້ຜູ້ສາວນີ້? ຊື່ນິດເດີ. ເອີ ມື້ນີ້ກະມາລົງຈັງຫັນວັດເນາະ ໄດ້ເມນູປີ້ງປາທູ ຕຳບັກຫຸ່ງ. ອີຫຍັງແດ່? ປີ້ງປາທູ ຕຳບັກຫຸ່ງ ແລ້ວກະລວກຜັກຈ້ຳແຈ່ວ. ເຮົາບໍ່ທັນໄດ້ກະກຽມເນາະ ດຽວເຮົາຊິໄປເບິ່ງອັນອຸປະກອນຂອງເຮົານີ້ ເມນູຂອງເຮົານີ້ ມີລວກຜັກ ແລ້ວກະເພິ່ນປີ້ງປາທູຍັງບໍ່ທັນແລ້ວເນາະ ແລ້ວກະປີ້ງເປັດກັບໝູປົນກັນ ແລ້ວກະແຈ່ວ. ນີ້ ມາຖັດມາ ໝາກຫຸ່ງເຮົາກຳລັງຊອຍເນາະ ໝາກຫຸ່ງເຮົາບໍ່ທັນໄດ້ຕຳ ຈະເປັນທາງເຮືອນຄົວ ຄືທາງເຮືອນຄົວເນາະ ຖ້ວຍບ່ວງພວງຊາມ ໝໍ້ແຫກແຕກກະໂປະ ກະເປັນລະບຽບລຽບຮ້ອຍຢູ່ເດີ ທາງວັດປ່າຂອງເຮົາເນາະ. ກະມີແມ່ຂາວນ້ອຍອົງໜຶ່ງ ເພິ່ນມາຊ່ວຍ. ແລະຕິດຕາມຕອນຕໍ່ໄປເລີຍເນາະ. ພາຂາວເຮົາຍັງແຕ່ງຢູ່ຫັ້ນ ພາຂາວເຮົາບໍ່ທັນໄດ້ແຕ່ງ. ນີ້ກະໃກ້ເວລາແລ້ວເນາະ ໃກ້ຮອດໂມງຮອດເວລາແລ້ວເນາະ ເພິ່ນຊິມາສັນເຂົ້າເພນເນາະ. ແມ່ຂາວນ້ອຍກະກະກຽມພາເຂົ້າພານ້ຳເນາະ. ເປັນຕາເຜັດແທ້ ເຊຟປານ. ປ້າດ ເປັນຕາເຜັດຂະໜາດ. ຄືຊິແຊບຢູ່ດອກ. ຊີມເບິ່ງກ່ອນໂລດ. ຍັງ ຊີມໂລດ. ຮະ? ເອົາ ມາ ຊີມກະຊີມບາດໜຶ່ງ. ຖ່າຍເລີຍກໍໄດ້. ຂໍຊີມບາດໜຶ່ງເນາະ ຂະໜາດຕອນຊີມແລ້ວນີ້. ສຳລັບມາມື້ນີ້ເນາະ ມາຈັງຫັນມື້ນີ້ກະເສັດເປັນທີ່ລຽບຮ້ອຍແລ້ວເດີ. ນີ້ອະນາໄມທຳຄວາມສະອາດລຽບຮ້ອຍແລ້ວເນາະ ຂາວສະອາດຢູ່. ປານມາລ້າງຜູ້ດຽວເນາະ ສ່ວນສາວນິດລາວເມືອກ່ອນລະ ເພິ່ນຄາວຽກເພິ່ນເນາະ. ນີ້ອະນາໄມຖູລຽບຮ້ອຍແລ້ວເດີ ກະໃຫ້ໄດ້ບຸນໄດ້ກຸສົນນຳຫຼາຍໆ ແລ້ວກະໃຫ້ທຸກຄົນທີ່ເຫັນຄລິບນີ້ກະຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ. ສ່ວນຫຼາຍຈາກຝັ່ງໄທເດີ ກະຂໍມົກຂອບໃຈເພິ່ນຫຼາຍໆອີກຄັ້ງເດີ ໃຫ້ເພິ່ນຢູ່ດີມີແຮງ ເພິ່ນມັກຄອມເມັນຊ່ອງເອື້ອຍປານເນາະ ມັກຕິດຕາມກັນຫຼາຍໆເດີ ມັກແບບໃດຄລິບໃດກະຄອມເມັນມາໄດ້ເນາະ. ສຳລັບຄລິບນີ້ ເອື້ອຍປານຊິໄດ້ຂໍຕົວລາໄປກ່ອນເດີ. ສຳລັບຄລິບນີ້ກະຂໍຈົບພຽງເທົ່ານີ້ ແລ້ວກະຢ່າລືມກົດໄລ ກົດແຊ ກົດຄອມເມັນ ກົດຕິດຕາມຊ່ອງນ້ອງປານລາວໃຕ້ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປແດ່ເດີ.